ສະບາຍດີ, ມື້ນີ້ເຮົາຊິມາຣີວິວ DJI Osmo Pocket Style ເນາະ. ຢ່າງແລກເລີຍ ເຮົາຢ່າລືມດາວໂຫຼດແອັບ ຄວບຄຸມໃຊ້ງານໃນການ ເຮົາສາມາດຄວບຄຸມກ້ອງຜ່ານທາງໂທລະສັບໄດ້ ຫຼືວ່າເຮົາຢາກໃຊ້ແອັບແຕ່ງໜ້າ ໄທສີລິບ ສີປັດແກ້ມ ເຮົາສາມາດບັນທຶກວິດີໂອຜ່ານທາງໂທລະສັບ ແຕ່ວ່າສຽບສາຍຈາກກ້ອງໄປໃນຄອມເລີຍ ມັນ ເອັບເຟັກແຕ່ງໜ້າບໍ່ໄດ້ໄປນຳເນາະ. ຕໍ່ຈາກນີ້ໄປຈະເປັນ ອັນນີ້ເປັນສຽງຜ່ານຈາກໄມ ສຽງໄດ້ຍິນດີບໍ່ ຫຼື ຊັດບໍ່? ແຕ່ເຮົາວ່າການໃຊ້ໄມ ຄັນເຮົາອອກໄປຂ້າງນອກ ມັນສາມາດຕັດສຽງລົບກວນໄດ້ຫຼາຍ, ແຕ່ວ່າຄັນເຮົາຖ່າຍວິດີໂອຢູ່ໃນເຮືອນ ຫຼືວ່າບໍ່ມີສຽງແຊກຊ້ອນອື່ນຫຼາຍຫັ້ນນະ ເຮົາວ່າເຮົາໃຊ້ໄມກ້ອງກໍພໍແລ້ວ, ເພາະວ່າໄມກ້ອງມັນກໍດີ, ກ້ອງເຂົາເຈົ້າເຮັດໃຫ້ມາແບບ ຄຸນນະພາບສຽງດີຢູ່ແລ້ວ ເຮົາສາມາດຄວບຄຸມຊີ້ເນາະ ແລ້ວເຮົາສາມາດແບບ ກົດແບບໃຫ້ມັນຈັບໜ້າເຮົາບໍ ຈັ່ງຊີ້ນຳໄດ້ ເຮົາກໍກົດອອກ ມັນກໍບໍ່ນຳເຮົາແລ້ວ ເຫັນບໍ່? ໂອເຄ ບາຍບາຍ.